ມາ ຈະມາຣີວິວໃຫ້ທ່ານຜູ້ຊົມເບິ່ງເນາະ ບັນຍາກາດຍາມແລງເຂດພິເສດສາມຫຼ່ຽມຄຳ. ອັນນີ້ບ່ອນຕຶກສ້າງຕຶກໃໝ່ເນາະ ທາງເລີນ ຄ່ອນຂ້າງງຽບຢູ່ເນາະຊ່ວງນີ້ນະ ເພາະວ່າຄົນກໍທະຍອຍອອກໄປຫຼາຍເນາະ. ບັນຍາກາດສາມຫຼ່ຽມຄຳລ່າສຸດເນາະ ຂອງວັນທີ 19 ພະຈິກນີ້ ຍາມເຢັນສະບາຍອາກາດເນາະ ຝົນຕົກ ໂຄດງາມເນາະ ໂຮງແຮມນີ້ ແລ້ວໄວນີ້ ກໍຢາກເຫັນໂສມໜ້າໂຮງແຮມນີ້ຖ້າແລ້ວມາເນາະ. ອາດຈະເປັນຄອນໂດທີ່ຫຼູຫຼາເນາະ ຕຶກທາງເລີນເນາະ ໂຄດອະລັງການເລີຍ. ໂອ້ ຖ້າສ້າງແລ້ວນະ ຕຶກຕົວນີ້ສຸດຍອດເລີຍ. ຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມເນາະ ຢາກໃຫ້ຣີວິວຢູ່ເຂດໃດໃຫ້ເບິ່ງເນາະ ທ່ານຜູ້ຊົມສາມາດເຂົ້າມາເບິ່ງ ຄອມເມັນໄດ້ເນາະ. ຍັງບໍລິການລົດຈັກໃຫ້ເຊົ່າຕະຫຼອດ 24 ຊົ່ວໂມງຢູ່ເດີ ຫາກວ່າຜູ້ໃດຍັງຢູ່ໃນເຂດເນາະ ເອີ້ນໃຊ້ບໍລິການໄດ້ເດີ. ບັນຍາກາດຢູ່ວົງວຽນຕະຫຼາດມືດເນາະ. ຊິອ້ອມໆຄາສິໂນໃຫ້ເບິ່ງ ບັນຍາກາດສາມຫຼ່ຽມຄຳຊ່ວງນີ້ເປັນແນວໃດ. ດຽວນີ້ເຂົາເຈົ້າເອົາຍົນມາວາງສະແດງເນາະ ຢູ່ຕໍ່ໜ້າໂຮງແຮມ ເຮລິຄອບເຕີເນາະ ມາວາງສະແດງໄວ້ໃຫ້ທ່ານຜູ້ຊົມມາທ່ຽວເບິ່ງຕະຫຼາດ ຮ້ານຄ້າ. ນີ້ແຫຼະ ຕິດຕາມກັນນະທ່ານຜູ້ຊົມ ບັນຍາກາດຍາມແລງ ໂຮງແຮມດອກງິ້ວຄຳເນາະ ໂຮງແຮມຫ້າດາວ ໂຮງແຮມແຫ່ງດອກງິ້ວຄຳ. ບັນຍາກາດກໍຍັງປົກກະຕິເນາະ ລົດກໍຍັງທ່ຽວໄປທ່ຽວມາຕະຫຼອດ ໂຮງແຮມຫຍັງກໍຍັງເປີດປົກກະຕິ ແຕ່ຄ່ອນຂ້າງຄົນຈະໜ້ອຍລົງເນາະ ເຂົາກໍທະຍອຍຍ້າຍໄປຢູ່ບ່ອນອື່ນ ຢ່າງຕ່າງປະເທດໝົດເນາະ ເສດຖະກິດກໍທົ່ວໂລກແຍ່ໝົດ ກໍຢູ່ໃສກໍບໍ່ວ່າຢູ່ລາວ ຢູ່ຕ່າງປະເທດ ບ່ອນໃດຫາເງິນງ່າຍເຂົາກໍໄປຫາບ່ອນນັ້ນ ກໍພັດທະນາເລື້ອຍໆ. ສາມຫຼ່ຽມຄຳກໍເລີ່ມພັດທະນາຫຼາຍຢູ່ ພື້ນຖານໂຄງລ່າງ ເນັ້ນກ່ຽວກັບສະຖານທີ່ທ່ອງທ່ຽວດຽວນີ້ນະ ຕະຫຼາດນ້ຳເນາະ ນີ້ຈະດຶງດູດເອົາຄົນເຂົ້າມາລົງທຶນຫຍັງ. ແລະ ຈຸດນີ້ຈຸດໜ້າສົນໃຈ ມີເຮລິຄອບເຕີເນາະ ລົງຈອດ ມີຄົນມາຖ່າຍຮູບຫຼາຍໆເນາະ ຊ່ວງນີ້ ເຂົາຈະເອົາ ໜ້າຈະເປັນເຮລິຄອບເຕີທີ່ບໍ່ໃຊ້ງານແລ້ວ ຫຼືວ່າເຂົາເອົາມາຈອດໃຫ້ໂຊເນາະ ເຂົາລາກມາຕັ້ງແຕ່ສະໜາມບິນພຸ້ນເນາະ ຄົນສາມາດຂຶ້ນໄປນັ່ງຫຼິ້ນໄດ້ເນາະ ກໍມີຜູ້ເບິ່ງດູແລຢູ່ ຢູ່ທີ່ຫໍໜ້າວັດທະນະທຳເນາະ ຕໍ່ໜ້າຄິງໂຣມັນນີ້ ມາທາງຖະໜົນໄຊນາທາວເນາະ ຊິອ້ອມໄປທາງຕຶກລາວມຽນໃຫ້ເບິ່ງເນາະ ທາງໂອຊຽນ ຕຶກລາວມຽນ. ບັນຍາກາດຊ່ວງນີ້ເປັນແນວໃດ? ຫາກຜູ້ໃດເຂົ້າມາແລ້ວກໍຝາກກົດໄລ ກົດແຊ ກົດຕິດຕາມນຳກັນເດີ ເປັນການຣີວິວສາມຫຼ່ຽມຄຳລ່າສຸດ ວັນທີ 11 ນີ້ເນາະ ວັນທີ 19 ເນາະ 19 ເດືອນ 11 ນີ້. ບັນຍາກາດສະອາດເນາະ ຢູ່ໃນເຂດພິເສດ ຍ້ອນວ່າຂ້ອຍມັກທີ່ສຸດກໍຄື ໜຶ່ງ ຖະໜົນຫົນທາງສະອາດ ສະດວກສະບາຍໄປມານະ ເພາະເຂົາເຮັດເສັ້ນທາງໄດ້ມາດຕະຖານ ແລ້ວກໍມີຄົນທຳຄວາມສະອາດຕະຫຼອດເນາະ ມື້ໜຶ່ງເສັ້ນທາງຊອຍໃດກໍສະອາດ ວ່ອງໄວ ສະດວກສະບາຍ ງ່າຍ ບໍ່ມີຂີ້ຕົມ ບໍ່ມີຫຍັງ ບໍ່ມີໃບໄມ້ເລີຍເນາະ ໃບໄມ້ເກືອບບໍ່ມີເລີຍ ເພາະມີແມ່ບ້ານທຳຄວາມສະອາດ. ອັນນີ້ຜັບໃຫຍ່ເລີຍເນາະ ຜັບຈີນ. ອອກໄປທາງຕຶກສີຂາວເນາະ ຕຶກທາງພຸ້ນ ອອກໄປທາງໄປຊົມເບິ່ງທາງຕຶກສີຂາວ ທາງຕຶກຫຍັງວະ ເຂົາເອີ້ນວ່າຕຶກກິນຮ້າຍບໍ ຫຼືວ່າຕຶກຍົງເຮີງເນາະ ຕຶກຍົງເຮີງເນາະ ທາງນັ້ນ. ຕະຫຼາດພະມ້າເນາະ ຕົວນີ້ ຕົວນີ້ຈະເປັນຕະຫຼາດພະມ້າ ຂາຍເຄື່ອງຂອງກິນຫຍັງຫຼາຍເນາະ ຕະຫຼາດພະມ້າໄປໃນຊຸມຊົນນີ້ຫຼາຍ ຕະຫຼາດສົດ ຕະຫຼາດຫຍັງ ຜົນລະໄມ້ຫຍັງກໍມີຂາຍ. ແທັກຊີຍັງມີຫຼາຍເນາະ ແທັກຊີຈີນນີ້. ຍາກາດຕຶກຍົງເຮີງກໍງຽບເຫງົາເລີຍ ຊ່ວງນີ້ຄ່ອນຂ້າງງຽບຫຼາຍ. ໂຮງແຮມ ອັນນີ້ຄື ລປພ ເນາະ ສູນ ລປພ ເຂດພິເສດສາມຫຼ່ຽມຄຳເນາະ ສູນຮັກສາຄວາມປອດໄພນີ້ ຮັກສາຄວາມປອດໄພສາມຫຼ່ຽມຄຳ. ໄດ້ມາສອງສາມເທື່ອແລ້ວເນາະ ສູນນີ້ນະ ບໍ່ໃສ່ໝວກກັນນັອກໂດນປັບ ເສຍເງິນໃຫ້ເຂົາຫຼາຍເຕີບເນາະ ສູນນີ້. ນີ້ຄືຕຶກຍົງເຮີງເນາະ ຕຶກນີ້ ແຕ່ກ່ອນລູກຄ້າພວມຫຼາຍເລີຍ. ຕຶກຍົງເຮີງນີ້ງາມ ຫຼູຫຼາງາມຫຼາຍ. ຫຼູຫຼາ ໂຄດໃຫຍ່ ໂຄດງາມ. ຕຶກນີ້ ອັນນັ້ນທາງຕຶກເໝີຍຫວານເນາະ ເໝີຍຫວານ. ມີລູກຄ້າຫຼາຍໆຄົນວ່າຣີວິວຕຶກເໝີຍຫວານໃຫ້ເບິ່ງແດ່ເນາະ ທາງຫຼັງນະ ຣີວິວທາງຫຼັງເນາະ. ເຮົາຊິໄປທາງລາວມຽນໃຫ້ເບິ່ງນະທ່ານຜູ້ຊົມ ທາງຕຶກລາວມຽນ.